ໃນວັນທີ 10 ຕຸລາ 2025 ຢູ່ທີ່ສະໂມສອນແຂວງ ໄດ້ຫວນຄືນປະຫວັດມູນເຊື້ອຄວາມເປັນມາຂອງວັນຄູແຫ່ງຊາດ 7 ຕຸລາ ຄົບຮອບ 31 ປີ ຄື 7 ຕຸລາ 1994 ຫາ 7 ຕຸລາ 2025 ຂຶ້ນ, ໂດຍໃຫ້ກຽດເຂົ້າຮ່ວມ ແລະ ປາຖະກະຖາຂອງທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງບໍລິຄຳໄຊ, ມີບັນດາການນຳຂອງແຂວງ, ຄະນະພະແນກສຶກສາທິການ ແລະ ກິລາແຂວງ, ບັນດາຄູອາຈານ, ຜູ້ບໍລິຫານການສຶກສາພາກລັດເອກະຊົນ, ຕະຫຼອດຮອດຕາງໜ້າພະແນກການອ້ອມຂ້າງແຂວງ ແລະ ນ້ອງນັກຮຽນ, ອະດີດພະນັກງານອາວຸໂສບຳນານ ພະແນກສຶກສາທິການ ແລະ ກິລາແຂວງເຂົ້າຮ່ວມ. ໃນພິທີໄດ້ຮັບຊົມການສະແດງສິລະປະວັນນະຄະດີຈາກບັນດານ້ອງນັກຮຽນແຫ່ງຕ່າງໆ ພາຍໃນເມືອງປາກຊັນ. ໂອກາດນີ້ທ່ານໄດ້ຍົກໃຫ້ເຫັນເຖິງມູນເຊື້ອ ແລະ ປະຫວັດຄວາມເປັນມາຂອງວັນຄູແຫ່ງຊາດ 7 ຕຸລາ ພາຍຫຼັງປະຊາຊົນລາວໄດ້ລຸກຮືຂຶ້ນຍຶດອຳນາດໃນວັນທີ 12 ຕຸລາເປັນຕົ້ນມາ, ການສຶກສາມີລັກສະນະຊາດຈຶ່ງຄ່ອຍໆປາກົດຕົວເປັນຮູບເປັນຮ່າງຂຶ້ນມາ. ການຕໍ່ສູ້ຂອງປະຊາຊົນບັນດາເຜົ່າເພື່ອຕ້ານກັບລັດທິລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່ ໄດ້ຜ່ານໄລຍະເວລາອັນຍືດເຍື້ອຍາວນານ, ລະອິດລະອຽວ ແລະ ໄດ້ຮັບໄຊຊະນະເປັນແຕ່ລະໄລຍະ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນໃນວັນທີ 2 ທັນວາ ປີ 1975. ເຫດການປະຫວັດສາດດັ່ງກ່າວໄດ້ເປັນເງື່ອນໄຂເອື້ອອຳນວຍໃຫ້ແກ່ການພັດທະນາການສຶກສາຂອງລາວ. ເວົ້າລວມ, ເວົ້າສະເພາະແມ່ນການພັດທະນາຖັນແຖວຄູໄດ້ຮັບການພັດທະນາ, ໂຮງຮຽນໄດ້ມີການຂະຫຍາຍຕົວຢ່າງໄວວາ ຈາກຕົວເມືອງໄປສູ່ຊົນນະບົດ. ລູກຫຼານຂອງປະຊາຊົນບັນດາເຜົ່າໄດ້ເຂົ້າໂຮງຮຽນ. ພວກເຮົາໄດ້ມີຖັນແຖວຄູທີ່ມີນ້ຳໃຈຮັກຫອມປະເທດຊາດ, ມີຄວາມຮູ້, ມີຄວາມສາມາດ, ໄດ້ຜ່ານການອົບຮົມມາຈາກຫຼາຍປະເທດ ຢູ່ພາຍໃນແຕ່ລະປະເທດ. ຊື່ສຽງຂອງຄູໄດ້ຕິດພັນກັບຂະບວນວິວັດແຫ່ງການພັດທະນາປະເທດຊາດແຕ່ລະສະໄໝ. ໃນທຸກວັນນີ້, ປະເທດຊາດໄດ້ຮັບການພັດທະນາເທົ່າໃດ, ກໍຍິ່ງເຮັດໃຫ້ສັງຄົມມີຄວາມສຳນຶກເຖິງຄຸນງາມຄວາມດີຂອງຄູ. ສະນັ້ນ, ພັກ ແລະ ລັດຖະບານເຮົາຈຶ່ງໄດ້ກຳນົດເອົາວັນເຂົ້າຮັບລາຊະການຂອງນາຍຄູຄຳ, ເຊິ່ງແມ່ນຄູຜູ້ທີ່ມີສັນຊາດລາວຄົນທຳອິດ ໃນວັນທີ 7 ຕຸລາ ເປັນວັນຄູແຫ່ງຊາດທຸກໆປີ. ວັນຄູແຫ່ງຊາດເປັນວັນໜຶ່ງທີ່ສຳຄັນໃນປະຫວັດສາດຂອງຊາດລາວເຮົາ, ເພາະວ່າຄູບໍ່ພຽງແຕ່ໄດ້ປະກອບສ່ວນເຂົ້າໃນວຽກງານການສຶກສາເທົ່ານັ້ນ, ແຕ່ຫາກຍັງໄດ້ປະກອບສ່ວນຢ່າງຕັ້ງໜ້າທີ່ສຸດເຂົ້າໃນພາລະກິດແຫ່ງການຕໍ່ສູ້ເພື່ອຄວາມເປັນເອກະລາດ ແລະ ວັດທະນາຖາວອນຂອງປະເທດຊາດ. ວັນຄູແຫ່ງຊາດ ເປັນວັນແຫ່ງຄວາມເອກອ້າງທະນົງໃຈຕໍ່ກຽດສັກສີຕໍ່ອາຊີບຂອງຄູ ແລະ ເປັນວັນແຫ່ງການເສີມຂະຫຍາຍມູນເຊື້ອຂອງຄູຄຳ ຜູ້ທີ່ມີຄວາມດຸໝັ່ນ, ຂະຫຍັນພຽນ ແລະ ໄດ້ອຸທິດໝົດສະຕິປັນຍາ, ເລືອດເນື້ອ ແລະ ເຫື່ອແຮງຂອງຕົນ ເພື່ອພາລະກິດການສຶກສາແຫ່ງຊາດລາວຂອງພວກເຮົາຕະຫຼອດມາ. ພ້ອມກັນນີ້, ໃນພິທີ ທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງບໍລິຄຳໄຊ ຕາງໜ້າໃຫ້ແກ່ການນຳຂອງແຂວງ ໄດ້ມອບກະຕ່າຂອງຂວັນອວຍພອນ ຄະນະພະແນກສຶກສາທິການ ແລະ ກິລາແຂວງ ເນື່ອງໃນໂອກາດວັນຄູແຫ່ງຊາດຄົບຮອບ 31 ປີ.